ສະບາຍດີທຸກຄົນ, ພົບເຈີກັບສາວລາວຊ່ວງເຊົ້າໆເນາະ. ຕອນນີ້ກະເວລາ 9 ໂມງເຊົ້າ 9 ໂມງ 6 ນາທີເນາະ, ກໍຄື 3 ໂມງ 6 ນາທີເນາະ. ມື້ນີ້ສາວລາວກະໄດ້ມີວຽກແລ່ນແລ້ວພີ່ນ້ອງເອີຍ. ໂອ້ຍ ອຸດສາວ່າແດ່ພີ່ນ້ອງເອີຍ, ຢຸດມາຕັ້ງວ່າເດືອນໜຶ່ງນີ້ໄດ້ແລ່ນຫ້າຖ້ຽວ ຢ່າງຫຼາຍສຸດຫ້າຖ້ຽວພີ່ນ້ອງເອີຍ. ຈົນສາວລາວລືມໄປວ່າເຈົ້າຂອງມີຜົວເປັນໂຊເຟີລົດພ່ວງ. ຢຸດກະຢຸດຄັກຢຸດແນ່, ວຽກງານກະບໍ່ມີພີ່ນ້ອງ, ຈັກຊິຢູ່ຊິກິນຈັ່ງໃດຫັ້ນນະ. ມື້ນີ້ກະເລີຍ ເຖົ້າແກ່ເລີຍໂທມາຫາເນາະ, ໂທມາສັ່ງງານໃຫ້ໄປຫາເກັບເຂົ້າຢູ່ນຳອຸດອນນີ້ແຫຼະພີ່ນ້ອງ, ຢູ່ແຖວອຸດອນທານີນີ້ແຫຼະ. ກະເລີຍພາກັນອອກມາ, ຕອນນີ້ກະຢູ່ອຸດອນແລ້ວແຫຼະ, ມາຮອດອຸດອນແລ້ວເນາະ, ຢູ່ເທິງລົດພ່ວງ. ໂອ້ຍ ວຽກງານກະໄດ້ໂພດໂພອີ່ຫຼີເດ. ຈັກຊິວ່າຈັ່ງໃດເລີຍພີ່ນ້ອງ, 2 ເດືອນນີ້ 2 ເດືອນແລ້ວ ໄດ້ເດືອນລະຫ້າຖ້ຽວ ຫ້າຖ້ຽວເນາະ, ມີຖ້ຽວລະ 800 ພ້ອມ. ມື້ນີ້ກະໄດ້ຖ້ຽວລະ 800 ແຫຼະ, ມື້ນີ້ຫາກະໄດ້ວັນສຸດທ້າຍຂອງເດືອນກໍລະກະດາເນາະ, ວັນສຸດທ້າຍຂອງເດືອນ 7 ແລ້ວພີ່ນ້ອງເອີຍ. ພໍດີມື້ນີ້ກະເປັນມື້ເຂົ້າພັນສາມື້ແລກເນາະ, ເພາະວ່າມື້ວານນີ້ກະວັນທີ 30 ມື້ນີ້ວັນທີ 31 ເນາະ. ຫັ້ນແຫຼະ ມື້ວັນເຂົ້າພັນສາພໍດີໄດ້ໄປແລ່ນງານ. ທ້ອງຟ້າກະເປັນຄຶ້ມໆ ພີ່ນ້ອງ, ເປັນຄຶ້ມໆ ເປັນຝົນຕົກເປັນຢ່ອມໆ. ເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ ວ່າຊິເປັນຈັ່ງໃດ, ເຮົາຊິຕັກເຂົ້າໄດ້ຕັກບໍ່ ຫຼືວ່າຝົນຊິຕົກ ຫຼືວ່າເປັນແບບໃດເນາະ. ທຸກຄົນ ຕອນນີ້ກະເດີນທາງມາຮອດບ່ອນທີ່ຊິຕັກເຂົ້າແລ້ວເປັນທີ່ຮຽບຮ້ອຍເນາະ, ໃນເວລາ 10 ໂມງ 16 ນາທີເນາະ. ອັນນີ້ເຂົາເຈົ້າກະຊື້ເຂົ້າ ແລ້ວກະຊື້ມັນພ້ອມທຸກຄົນນີ້, ໝ່ອງເພິ່ນລົງມັນເນາະ, ຍາມມັນອອກກະຊິຊື້ມັນຊື້ເຂົ້າ, ແຕ່ຮ້ານກະບໍ່ຄ່ອຍໃຫຍ່ດອກພີ່ນ້ອງເອີຍ. ມີຮອດເຂົ້າກະສົງກະສອບ. ມີສອງເບີໜຶ່ງ. ເອົ້າ ເບີໝ່ອງລົດຕັກຢູ່. ບໍ່ ໄປສີເບິ່ງເດີ ມັນຂາວບໍ່? ເບີ 1 ຕິ. ແມ່ນ. ໄປ ປາດເບິ່ງວ່າ ຝົນກຳລັງຊິມາ ມືດອຶຄືຢູ່. ໄປປິດໄວ້ເຮັດຫຍັງ? ໂຄມໄຟແມ່ນຄືບໍ່ເປີດໂລດ. ຈັບ ມັນຈັບໂລດເປັນຫຍັງ? ໃສ່ແລ້ວກໍປິດຕິ. ຕິດແລ້ວກໍປິດໄວ້. ອໍ ໜ້າຈິກາ ມັກໜ້າທຳມະດາ. ເອົາ ທຸກຄົນ ດຽວໄປຫາສີເຂົ້າເບິ່ງກ່ອນ ວ່າມັນເປັນຈັ່ງໃດ. ສີແລ້ວກໍຖ່າຍສົ່ງລາຍງານເຖົ້າແກ່ ບໍ່ຊັ້ນເປັນເລື່ອງແທ້. ໄປ ດຽວຊິພາໄປສີເຂົ້າເບິ່ງ ຕວດຕາ ຕວດຕາເບິ່ງເຂົ້າກຳລັງສີ. ຈັດການໂລດບ່າວກຸ້ງ. ບາດ ເຂົ້າເປັນກະສອບພຸ້ນນະ. ຈັກເຂົ້າອີ່ຫຍັງ ເປັນເຂົ້າອີ່ຫຍັງພີ່ນ້ອງ. ມີຮອດເຂົ້າໄກ່ ເຂົ້າໄກ່ກໍມີ ເຂົ້າໃຫ້ໄກ່ຕີ. ເອົາ ເພິ່ນສີແລ້ວບໍ່ ທ່ານສີ? ລົງສີເພິ່ນ. ໃສ? ໃນຄອມພິວເຕີ. ເພິ່ນສີເຂົ້າ ເຂົ້າສານຂາຍນຳ. ຊື້ເຂົ້າໜຽວ ເອີຍ ຊື້ເຂົ້າເປືອກ ແລ້ວກະສີເປັນເຂົ້າສານຂາຍນຳທຸກຄົນ. ເພາະວ່າເພິ່ນມີຮ້ານຄ້າຢູ່ທາງໜ້າສາງເພິ່ນເນາະ, ເພິ່ນກະຂາຍຢູ່ຮ້ານຄ້າເພິ່ນນັ້ນລະ. ໂອ້ ຝົນຊິລົງເມັດບໍ່ນໍ? ເປັນເປາະແປະເປາະແປະຫຼາຍ. ມາເບິ່ງດູ ສີເຂົ້າເບິ່ງດູ. ນຳເລີຍ. ເອົາ ລຸຍ. ໄດ້ຜູ້ບ່າວໂຮງສີ ຜູ້ບ່າວໂຮງສີ. ໃສ່ ຈັ່ງໃດ? ວ່າມັນຢາກໃສ ມັນຕິດເຫຼືອງພ້ອມ. ມັນຂັດບໍ່ຄ່ອຍດີ. ມັນບໍ່ໄດ້ຂັດ ຂັດເທື່ອດຽວ ຕິດໃສເນາະ. ສົ່ງລາຍງານໃຫ້ເພິ່ນ ເຖົ້າແກ່ຜູ້ເພິ່ນຊື້ພິຈາລະນາເອົາ. ທຸກຄົນ ຕອນນີ້ກະກຳລັງຕັກເຂົ້າຂຶ້ນລົດເນາະ. ອນແສງ ກຳລັງຕັກເຂົ້າຂຶ້ນລົດ. ຢູ່ນີ້ກະມີປະມານ 12 ຕັນ ໄດ້ໂຕແມ່ພໍດີເນາະ. ດຽວໂຕລູກກະຊິໄດ້ໄປຕັກອີກບ່ອນໜຶ່ງ ກະໂຕລູກມີປະມານ 6 ຕັນນີ້ແຫຼະພີ່ນ້ອງ ໄລ່ເກັບວ່າຊັ້ນ. ໄດ້ອອກງານມື້ໜຶ່ງກະໄດ້ໄລ່ເກັບແລ້ວພີ່ນ້ອງເອີຍເນາະ. ຍ້ອນແສງ. ເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ຕອນນີ້ກະຕັກໄດ້ສາມຕັກແລ້ວແຫຼະເນາະ. ນັ້ນ ງານທ່ຽວແລກຂອງວັນສິ້ນເດືອນ ວັນສຸດທ້າຍຂອງເດືອນ. ໄປ ດຽວພາຍ່າງເລາະເບິ່ງ. ດຽວສາວລາວຂໍຍ່າງເລາະກ່ອນເນາະ. ເປັນຈັ່ງໃດ ດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ທຸກຄົນ ຕອນນີ້ກະຕັກເຂົ້າແລ້ວລຽບຮ້ອຍ ໃນເວລາ 11 ໂມງ 5 ນາທີ. ອີ່ຫຍັງເນາະ ລົດຊິໄປສົ່ງມັນກະບໍ່ຮອດ. ກຳລັງຂຶ້ນສັ່ງ. ແມ່ນ ມັນຈອດໂດນລະບາດ ມັນມາຖືກນ້ຳອົດເອັດອົດເອັດຢູ່. ເດ້ ເຂົາເຈົ້າຂາຍເຂົ້າ ຂຶ້ນສັ່ງ ຂຶ້ນສັ່ງ. ໂອ້ຍ ຈັກຕັນນະ. ໂອ້ ຈັກຕັນ? 22 ຕັນ 900 22 ຕັນ 22 ຕັນ 900 ຊັ້ນ. ເອົາແຕ່ແມ່ມາທຸກຄົນເອີຍ ລູກກະຈອດປະຖິ້ມຢູ່ພຸ້ນ ຢູ່ໜ້າໂຮງຮຽນເຂົາເຈົ້າພຸ້ນ. ບໍ່ແມ່ນມັນລົ້ມໝົດ ລັກແລ່ນໜີແລ້ວບໍ່ຈັກນະ. ເຂົາເຈົ້າກຳລັງເອົາໄປຂາຍ ຜູ້ໜຶ່ງກຳລັງສ້ອມລົດ 10 ລໍ້ ຜູ້ໜຶ່ງກຳລັງຕັກໃສ່ ໄປຂາຍຢູ່ໂຮງແປ້ງ. ດິນກະຫຼາຍໆວ່າຊັ້ນ. ເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ຕອນນີ້ກະແລ້ວເສັດແລ້ວລຽບຮ້ອຍ ໂຕແມ່ເນາະ. ວ່າຊິໄດ້ຄຸມຜ້າໃບບໍ່ ຫຼືວ່າຊິຄຸມແຍງແລ່ນໄປກ່ອນ ດຽວຄ່ອຍວ່າກັນອີກລອບໜຶ່ງ. ກັບມາເອົາລູກ ຊິໄປຕັກໃສ່ລູກອີກບ່ອນໜຶ່ງພີ່ນ້ອງ. ວ່າມັນລອຍແລ່ນລົງຄອງ. ບໍ່ລອຍ ຄັນຄົນອື່ນມາເກາະເອົາໜີຊັ້ນ ເຮັດຈັ່ງໃດ? ໂອ້ ໃຜຊິກ້າມາລອຍເກາະເອົາໄປ ໃຜຊິກ້າມາລັກເອົາລູກກັນໄປເດ ດີເຕີບ. ໄດ້ບໍ່? ບໍ່ໄດ້ໂຍກ. ໂຍກແລ້ວ. ເອີ ລົດມາບໍ່? ລົດມາ ເຂົາກໍສະລໍຄືເກົ່າຫັ້ນລະ. ມາອີກຕຳນີ້. ທຸກຄົນ ຕອນນີ້ກະເດີນທາງມາຮອດບ່ອນທີ່ຊິຕັກເຂົ້າອີກແລ້ວ ບ່ອນທີສອງເນາະ ຄືຕັກໃສ່ລູກເນາະ ກະຄືຢູ່ ສກຕ ອຸດອນເນາະທຸກຄົນ. ກະເປັນກະສອບຖົງຈຳໂບ້ຄືເກົ່າພີ່ນ້ອງເອີຍ. ຢູ່ນີ້ວ່າມີ 6 ຕັນວ່າຊັ້ນເນາະ. ຕອນນີ້ກະເວລາບ່າຍໂມງ 35 ນາທີເນາະ. ກຳລັງຊິຕັກຂຶ້ນລົດ. ຕອນນີ້ກະສັ່ງລົດແລ້ວລຽບຮ້ອຍແຫຼະ ສັ່ງນ້ຳໜັກແລ້ວລຽບຮ້ອຍ ກຳລັງພາກັນເອົາໂຟກລິບເນາະ ເອົາໂຟກລິບຍົກຂຶ້ນລົດຄືເກົ່າຫັ້ນແຫຼະພີ່ນ້ອງ. ເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ທຸກຄົນ ຕອນນີ້ກະຕັກເຂົ້າແລ້ວລຽບຮ້ອຍເນາະ ໃນເວລາບ່າຍ 2 ໂມງ 19 ນາທີເນາະ. ກຳລັງ ລົດກະສັ່ງອອກແລ້ວລຽບຮ້ອຍ ກຳລັງຂີ່ລົດເມືອ ເມືອຊ່າງເຮົາ ຊ່າງເຮົາ ຊ່າງເຮົາຢູ່ໃສ? ວ່າແມ່ນຫົກ ຄືໄດ້ 7 ຕັນ 7 ຕັນສີ່ 160 ໂລເດີ ຝົນເອີຍ ຢ່າຕົກເດີ. ເຮົາມາຮອດຕັ້ງແຕ່ທ່ຽງເດ້ນີ້ເນາະ ຂະໜາດ 7 ຕັນ ທ່ຽງ ເຮົາມາຮອດທ່ຽງ ບ່າຍໂມງ ບ່າຍ 2 ປາດ ບ່າຍ 2 ເຄິ່ງ 2 ຊົ່ວໂມງ ລູກພະຍາແຂນເດ້. ໄປ ກັບຊ່າງ ເປັນ ປັນຈັ່ງໃດດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງວ່າຊິໄດ້ໄປທາງໃດບໍ່ ຫຼືວ່າເປັນຈັ່ງໃດເນາະ. ໂອ້ເນາະ ດຽວຂໍອະນຸຍາດນອນພັກຜ່ອນກ່ອນພີ່ນ້ອງ ຢາກນອນ ຂໍນອນເວັນກ່ອນ. ໂອ້ ລົດຄືຫຼາຍ. ຕອນນີ້ກະເດີນທາງມາຮອດສາງແລ້ວເປັນທີ່ລຽບຮ້ອຍເນາະ ໃນເວລາບ່າຍ 3 ໂມງ 24 ນາທີ. ໂອ້ ເກືອບແມ່ນຝົນຕົກຫຳ ລົດກະຫຼາຍຫຼາຍ ຂາກັນທົ່ວທີບທົ່ວແດນເບິ່ງ ຈັກລົດຕັກ ຈັກລົດຕັກ ຈັກລົດອີ່ຫຍັງ ລົດເຄຍ ຈັກລົດພ່ວງ. ເຂົາເຈົ້າກໍມາຂາຍເຂົ້າ. ເຮົາຊິໄດ້ຕັກໄປໃສອີກລອບໜຶ່ງ? ຕັກໄປໃສ? ຕັກຄ້າງໄວ້ບໍ່? ຕັກໄປມື້ອື່ນແລ້ວ. ຫັ້ນລະ ເພິ່ນບອກໃຫ້ຈອດລົດໄວ້ນີ້ແມ່ນບໍ່? ອໍ ຄົນງານບໍ່ມາເດ້ ລາວມາຜູ້ດຽວ. ເບິ່ງກັບ ເຮັດງານຄົນດຽວ ມັນຊິໄດ້ດຳເຂົ້າລົງບໍ່ແລ້ວ. ຝົນລະຊິມາກ່ອນແລ້ວພໍ່ໃຫຍ່ເອີຍ. ທຸກຄົນ ຕອນນີ້ກະກຳລັງຕັກເຂົ້າຂຶ້ນລົດເນາະ ໃນເວລາ 4 ໂມງ 17 ນາທີ. ປາດ ຝົນກະຊິມາພໍຝົນນະ ຕັກຄ້າງໄວ້ ມື້ອື່ນໄປຂາຍຢູ່ອຸດອນຄືເກົ່າພີ່ນ້ອງ. ອີ່ຫຍັງ? ເປັນຫຍັງຄື ເອົ້າ ເປັນຫຍັງຄືຊິຫົວບໍ່ໄດ້? ໄປໃສເນາະບາດນີ້ ໂອ້ຍ. ທຸກຄົນ ຕອນນີ້ກະເວລາ 4 ໂມງ 26 ນາທີເນາະ ກຳລັງຕັກເຂົ້າຂຶ້ນລົດ ສັ່ງລົດແລ້ວເປັນທີ່ລຽບຮ້ອຍ ຕັກເຂົ້າຂຶ້ນລົດ ຂຶ້ນຄ້າງໄວ້ເນາະ ຊິໄປຂາຍມື້ອື່ນ ກະຊິຂາຍຢູ່ທີ່ອຸດອນທານີນີ້ແຫຼະທຸກຄົນ. ລົມກະມາ ບາດນີ້ຝົນກະຊິມາທາງຫຼັງພຸ້ນ ປາດ ມືດຕື້ໆ ລົງເມັດແລ້ວນີ້. ນັ້ນ ກຳລັງຕັກຂຶ້ນລົດ ນີ້ເວລາ 4 ໂມງ 26 ນາທີນະ. ໂອ້ຍ ລົດຈອດເຮັດສັງລາງຢູ່ພີ່ນ້ອງເອີຍ. ບັນຍາກາດລົມເຢັນໆ ຝົນກຳລັງຊິລົງເມັດ ພໍ່ກຸ້ງກະນັ່ງຖ້າ ນອນຫາກະຕື່ນ ຜົມຟູຫົວຟູເນາະ. ມື້ນີ້ກະຊິໄດ້ຖ້ຽວດຽວນີ້ແຫຼະພີ່ນ້ອງເອີຍ ແຕ່ກະຍັງດີເນາະ ຖ້ຽວດຽວກະເອົາ 800 800 ກະເອົາເນາະ ໄຄກວ່າຊິນອນຢູ່ເຮືອນຊື່ໆ ພີ່ນ້ອງເອີຍ. ນອນຢູ່ເຮືອນລໍຖ້າງານ ລໍຖ້າວຽກງານນີ້ ລໍຖ້າດົນໆ ສະເພາະເດືອນນີ້ໄດ້ແລ່ນຫ້າຖ້ຽວໜຶ່ງເນາະ ແລ້ວກະຖ້າຢູ່ເຮືອນແບບໃຈວີໃຈວອນເນາະ ຢູ່ເຮືອນກະອຶດອັດ ຫງຸດຫງິດເນາະ ໜ້າເບື່ອເຊັງ ມີສູ່ອາລົມ. ພໍແຕ່ໄດ້ຍິນວ່າ ອອກມາແລ່ນງານເດີ ກະ ໂອ້ຍ ພໍປານຍົກພູເຂົາອອກຈາກອົກເນາະ ຊ່ວງວະ ອາລົມດີຂຶ້ນກັບບາດ ຊິມີງານແລ່ນ. ທຸກຄົນ ດຽວຄລິບນີ້ສາວລາວຂໍຕົວລາທຸກຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ຝາກກົດໄລກົດແຊເປັນກຳລັງໃຈໃຫ້ກັບທາງຊ່ອງສາວລາວສະໃພ້ອີສານນຳເດີ. ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.